ແຂວງສະຫວັນນະເຂດສຸມທຶນຮອນ ໃນການພັດທະນາພື້ນຖານໂຄງລ່າງ ເພື່ອແກ້ໄຂບັນຫາຊີວິດການເປັນຢູ່ ແລະ ລຶບລ້າງຄວາມທຸກຍາກຂອງປະຊາຊົນ, ເຮັດໃຫ້ປະຊາຊົນມີຄວາມສະດວກສະບາຍໃນການໄປມາຫາສູ່, ຊື້ຂາຍສິນຄ້າ. ໂອກາດທີ່ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງສະຫວັນນະເຂດ ໄປຮ່ວມພິທີເປີດການນຳໃຊ້ຂົວເບຕົງເສີມເຫຼັກອັດແຮງ ຂ້າມນ້ຳເຊຈຳພອນ ຈຸດບ້ານນາທົ່ມ ເມືອງອາດສະພອນ ຈັດຂຶ້ນໃນເຊົ້າວັນທີ 20 ສິງຫາ 2024. ທ່ານໄດ້ໃຫ້ສຳພາດຕໍ່ຜູ້ສື່ຂ່າວກ່ຽວກັບການຈັດຕັ້ງແຜນພັດທະນາເສດຖະກິດສັງຄົມຂອງແຂວງໃນປີ 2024 ເພື່ອສຸມໃສ່ການແກ້ໄຂຄວາມທຸກຍາກຂອງປະຊາຊົນ, ເຊິ່ງໄດ້ຍົກໃຫ້ເຫັນວ່າ ເພື່ອບັນລຸໄດ້ຕາມຄາດໝາຍ, ການຜັນຂະຫຍາຍແຜນພັດທະນາເສດຖະກິດສັງຄົມຄັ້ງທີ 9 ຂອງອົງຄະນະພັກແຂວງ, ລວມເວົ້າສະເພາະກໍແມ່ນແຜນໃນປີ 2024 ແຂວງສະຫວັນນະເຂດ ໄດ້ວາງຄາດໝາຍຫຼາຍຄາດໝາຍໃນ 6 ເດືອນຕົ້ນປີຜ່ານມາ, ປະຊາຊົນສາມາດຜະລິດໄດ້ຕາມແຜນທີ່ວາງໄວ້. ໃນປີ 2023 ສາມາດເກັບກູ້ຜົນຜະລິດໄດ້ຈຳນວນຫຼາຍເຊັ່ນ ມັນຕົ້ນ, ກ້ວຍ, ອ້ອຍ, ເຂົ້າ. ພາຍໃນແຂວງສາມາດຜະລິດຊີ້ນໄດ້ກຸ້ມກິນ, ສ່ວນໄຂ່ແມ່ນກຳລັງເປັນໜໍ່ແໜງຫຼາຍຂຶ້ນ ເພື່ອສາມາດຜະລິດໄຂ່ກຸ້ມກິນພາຍໃນ. ການສຸມໃສ່ແກ້ໄຂຄວາມທຸກຍາກຂອງປະຊາຊົນໃນທົ່ວແຂວງລວມມີ 85 ບ້ານ, 16,000 ກວ່າຄອບຄົວ, ລວມມີສີ່ເມືອງ ເພື່ອໃຫ້ສາມາດພົ້ນທຸກ ໂດຍສຸມໃສ່ສາມຈຸດສຸມໃຫຍ່ຄື ກຸ່ມບ້ານຈຽງຕູບ ເມືອງເຊໂປນ, ບ້ານໃຫຍ່ຄຳປະແໜ ເມືອງຊົນນະບູລີ ແລະ ກຸ່ມບ້ານຕັງອາໄລ ເມືອງນອງ, ໂດຍສຸມໃສ່ແກ້ໄຂຊີວິດການເປັນຢູ່, ແກ້ໄຂຄວາມທຸກຍາກຂອງປະຊາຊົນ. ສະເພາະເມືອງອາດສະພອນກໍເປັນເມືອງໜຶ່ງຂອງແຂວງ ໃນປີ 2024 ສູ້ຊົນໃຫ້ເປັນເມືອງພົ້ນທຸກ ລວມມີ 11 ບ້ານ. ໃນນັ້ນກໍແມ່ນເຂດຈຸດສຸມນາເລົ່າທີ່ເປັນແຜນຂອງເມືອງອາດສະພອນ, ໂດຍແຂວງໄດ້ສຸມທຶນຮອນໃສ່ໃນການສ້າງຂົວຂ້າມນ້ຳເຊຈຳພອນ ຈຸດບ້ານນາທົ່ມ ເພື່ອແກ້ໄຂການສັນຈອນໃຫ້ທ່ຽວໄດ້ສອງລະດູ ຕາມດຳລັດ 348 ທັບ ລບ ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ. ເມື່ອສ້າງຂົວແລ້ວກໍຈະສຸມໃສ່ການພັດທະນາບ້ານຕ່າງໆ ໃນການຜະລິດໃຫ້ກາຍເປັນສິນຄ້າ, ເຮັດໃຫ້ປະຊາຊົນມີລາຍຮັບເພີ່ມຂຶ້ນເລື້ອຍໆ. ເວົ້າສະເພາະການສ້າງຂົວໃນປັດຈຸບັນ, ການນຳຂອງແຂວງໄດ້ສຸມໃສ່ແກ້ໄຂບ່ອນຫຍຸ້ງຍາກທີ່ສຸດ, ໃນນັ້ນຢູ່ເມືອງນອງໜຶ່ງແຫ່ງ, ຂ້າມຂົວນ້ຳເຊລະນອງ ເຂດບ້ານຕາກໍ ຫາບ້ານອາລ່ອງ. ຖ້າຫາກວ່າການກໍ່ສ້າງສຳເລັດ ຈະມີປະຊາຊົນ 11 ບ້ານທີ່ໄດ້ຊົມໃຊ້ຄື ບ້ານຄຸ້ມສຸງ, ສະວຶ, ຕະຫຼິງ, ອາລ່ອງ, ປໍນອງ, ອາລາມ, ຕັງອາໄລນ້ຳ, ຕັງອາໄລເໜືອ, ຕານປະໂຕຍ, ບ້ານແສນ ແລະ ບ້ານຕະລຸງ, ລວມມີປະຊາກອນທັງໝົດ 9,000 ກວ່າຄົນ. ພ້ອມນັ້ນກໍມີຂົວເມືອງອາດສະພອນໜຶ່ງແຫ່ງ ແລະ ຂົວຢູ່ເມືອງສອງຄອນໜຶ່ງແຫ່ງ, ຄາດວ່າຈະກໍ່ສ້າງໃຫ້ສຳເລັດໃນປີ 2025 ນີ້ ເພື່ອໃຫ້ປະຊາຊົນໄປມາຫາສູ່ແລກປ່ຽນຊື້ຂາຍສິນຄ້າໄດ້ສະດວກສະບາຍ. ໂອກາດນີ້ໄປຟັງສຽງການສຳພາດທ່ານເຈົ້າແຂວງສະຫວັນນະເຂດ. ສະເພາະແຂວງສະຫວັນນະເຂດເຮົາ ປີ 2024 ນີ້ ກໍໄດ້ວາງຄາດໝາຍຫຼາຍຄາດໝາຍ, ໂດຍສະເພາະແມ່ນການພັດທະນາເສດຖະກິດສັງຄົມ. ຖືວ່າສະຫຼຸບ 6 ເດືອນຕົ້ນປີຜ່ານມາ ພວກເຮົາສາມາດການເຕີບໂຕຍອດຜະລິດຕະພັນພາຍໃນເຮົາປະມານ 5.4 ເປີເຊັນ ຖືວ່າໄດ້ຕາມແຜນ. ສຳລັບການຜະລິດຂອງປະຊາຊົນ ປີນີ້ກໍເປັນຜົນເດັ່ນທີ່ສຸດ ປີ 2023 ຜ່ານມາ ພວກເຮົາສາມາດເກັບກູ້ຜົນຜະລິດມັນຕົ້ນໄດ້ 610,000 ໂຕນ, ກ້ວຍໄດ້ 340,000 ໂຕນ, ເຂົ້ານີ້ໄດ້ 840,000 ໂຕນ, ອ້ອຍເຮົາໄດ້ 900,000 ກວ່າໂຕນ. ນອກນັ້ນແມ່ນແຂວງເຮົາສາມາດມີຜະລິດເປັນສິນຄ້ານີ້ ມັນສາມາດກຸ້ມກິນແມ່ນປະເພດຊີ້ນເນາະ ປະເພດຊີ້ນ ແລ້ວກະໄຂ່ນີ້ກໍກຳລັງເລີ່ມມີໜໍ່ແໜງທີ່ຈະກຸ້ມຕົນເອງ. ໝາຍຄວາມວ່າປະຊາຊົນຕາມເບິ່ງທ່າແຮງໃນປີນີ້ຜ່ານມານີ້ ຕົວແຂວງເຮົາປີນີ້ເຫັນວ່າການຜະລິດຂອງປະຊາຊົນເປັນຂະບວນການຫຼາຍ. ບັນຫາທີສອງນີ້ ແຂວງຂອງເຮົາໄດ້ສຸມໃສ່ແກ້ໄຂຄວາມທຸກຍາກຂອງປະຊາຊົນ ໄດ້ສຸມໃສ່ການ ເພາະວ່າພວກເຮົາປີນີ້ໃຫ້ 85 ບ້ານໃຫ້ພົ້ນທຸກ ແລ້ວກະ 16,000 ກວ່າຄອບຄົວໃຫ້ພົ້ນທຸກ ສ້າງເມືອງໃນສີ່ເມືອງໃຫ້ເປັນເມືອງພົ້ນທຸກ. ອັນນີ້ແມ່ນການພັດທະນາຊົນນະບົດຂອງພວກເຮົາ. ນັ້ນແຫຼະ ສຸມໃສ່ສາມຈຸດສຸມໃຫຍ່ ມີກຸ່ມບ້ານຈຽງຕູບ ເມືອງເຊໂປນ, ມີບ້ານຄຳປະແໜ ບ້ານໃຫຍ່ຄຳປະແໜ ເມືອງຊົນນະບູລີ ແລ້ວກໍກຸ່ມບ້ານຕັງອາໄລ ເມືອງນອງ. ເຮົາໄດ້ສຸມໃສ່ໃຫ້ມັນແກ້ໄຂບັນຫາ ສ້າງຊີວິດການເປັນຢູ່ປະຊາຊົນ, ແກ້ໄຂຄວາມທຸກຍາກປະຊາຊົນ, ອັນນີ້ມັນສຸມໃສ່ຫຼາຍປີນີ້. ສະເພາະເມືອງອາດສະພອນນີ້ກໍເປັນເມືອງໜຶ່ງທີ່ຢູ່ໃນແຜນຂອງແຂວງ 2024 ນະ ສາມາດໃຫ້ສູ້ຊົນເປັນເມືອງພົ້ນທຸກ. ເພາະຢູ່ເມືອງ ສະເພາະເມືອງອາດສະພອນປີນີ້ 11 ບ້ານ ສ້າງໃຫ້ເປັນບ້ານພົ້ນທຸກ. ໃນນີ້ກໍ ໜຶ່ງໃນນີ້ກໍແມ່ນເຂດຈຸດສຸມນາເລົາ ກໍເປັນບ່ອນໜຶ່ງທີ່ສຸມໃສ່ຂອງເມືອງ. ແຂວງເຮົາກໍໄດ້ສະໜັບສະໜູນ ໂດຍສະເພາະແມ່ນການສ້າງຂົວແຫ່ງນີ້. ຜ່ານມາປະຊາຊົນລໍຄອຍຫຼາຍ ຄວາມທຸກຍາກຂອງປະຊາຊົນຜ່ານມານີ້ ໂດຍສະເພາະແມ່ນມີຜົນຜະລິດແລ້ວ ແຕ່ບໍ່ສາມາດຂົນຜົນຜະລິດໄປສູ່ຕະຫຼາດໄດ້ ເນື່ອງຈາກການສັນຈອນໃຊ້ເຮືອໃຊ້ຫຍັງ ກໍເຮັດໃຫ້ປະຊາຊົນຫຍຸ້ງຍາກ. ແລະ ການຜະລິດທີ່ມີຂອບເຂດຈຳກັດ. ເມື່ອໄດ້ຂົວແຫ່ງນີ້ແລ້ວ ກໍຄິດວ່າຈະສຸມໃສ່ບັນດາບ້ານຕ່າງໆ ທີ່ຢູ່ເມືອງອາດສະພອນ ທີ່ເປັນບ້ານພົ້ນທຸກ ຄອບຄົວພົ້ນທຸກ ແລ້ວ ມີໄດ້ຮັບທີ່ ກ່ຽວກັບການສ້າງຂົວສະຫວັນນະເຂດເຮົາຕອນນີ້ມີຈັກບ່ອນ? ພວກເຮົາແກ້ໃສ່ບ່ອນທີ່ຫຍຸ້ງຍາກທີ່ສຸດຢູ່ເມືອງນອງໜຶ່ງແຫ່ງ ແລະ ຢູ່ອາດສະພອນໜຶ່ງແຫ່ງ ແລະ ກໍຢູ່ເມືອງສອງຄອນ ກັບຄາບເຊຈຳພອນຄືກັນ ເປັນສາມແຫ່ງ. ສຸມໃສ່ປີນີ້ ຄາດການໄລຍະເວລາໃນການກໍ່ສ້າງ ຄາດວ່າ 2025 ນີ້ແມ່ນທັງສາມແຫ່ງນີ້ຈະສຳເລັດ. ຢູ່ເມືອງນອງນີ້ແມ່ນເຮົາສຸມໃສ່ເຊລະນອງນີ້ໄປແກ້ໄຂ 11 ບ້ານຢູ່ທາງເບື້ອງນັ້ນ ທີ່ຍາມລະດູຝົນໄປມາບໍ່ໄດ້. ສະພາບສອງຄອນນີ້ກໍແມ່ນແກ້ໄຂ 17 ບ້ານ ເພື່ອໃຫ້ສາມາດຂົນສິນຄ້າໄປມາຫາສູ່ກັນ. ກໍແມ່ນຂ້າມເຊຈຳພອນນີ້ ໂດຍເຊຈຳພອນເປັນແຫ່ງທີສອງ ຢູ່ແມ່ນຢູ່ເມືອງສອງຄອນ. ອໍ ແລະ ອີກອັນໜຶ່ງ ເປັນເປັນຫຍັງຈຶ່ງໄດ້ເປີດນຳໃຊ້ກ່ອນກຳນົດການ? ອັນນີ້ກໍຄືທາງການລາຍງານຂອງຜູ້ຮັບເໝົາຫັ້ນແຫຼະ. ບໍລິສັດດັ່ງກ່າວນີ້ເປັນບໍລິສັດທີ່ມີປະສົບການ ເຂົາເຈົ້າມີເຄື່ອງມືຄົບຊຸດ ເຄື່ອງມືສຳລັບຫຼໍ່ຄານຂົວນີ້ ເຂົາເຈົ້າມີເປັນໂຮງງານສະເພາະ. ດັ່ງນັ້ນຖືວ່າບໍລິສັດນີ້ມີປະສົບການ ຄວາມກຽມພ້ອມ ແຜນມາ 18 ເດືອນ 2 ປີ ແຕ່ວ່າສຸດທ້າຍມາແລ້ວກ່ອນກຳນົດ ແລ້ວກ່ອນກຳນົດ ສາມາດນຳໃຊ້. ຂ້າພະເຈົ້າກໍໄດ້ມາຊີ້ນຳວ່າຕ້ອງເປີດໃຫ້ມັນທັນລະດູຝົນ ເພື່ອໃຫ້ພໍ່ແມ່ປະຊາຊົນໄດ້ແກ້ໄຂໄປກ່ອນ. ເອົາໄປພຸ້ນແດ່ ໃຫ້ມາເຮີ້ຍ. ສ່ວນວ່າສືບຕໍ່ປັບປຸງໄປ ກໍພໍຈະສືບຕໍ່ປັບປຸງຕື່ມແລ້ວ.